ບໍ່ມີບັນຊີໄທສາມາດຊື້ເຄື່ອງໃນລາຊາດ້າໄດ້ບໍ່? ພຽງມີບັນຊີລາວກໍສາມາດຊື້ໄດ້ ພຽງແຕ່ມີ BCL One. ກ່ອນອື່ນໃຫ້ທຸກຄົນໄປສະໝັກມາສເຕີກາດ. ມາສເຕີກາດຄືບັດຈ່າຍເງິນອອນລາຍ, ທຸກຄົນຈະມີຢູ່ໃນ BCL One ຂອງທຸກຄົນເນາະ. ໃຫ້ທຸກຄົນເຂົ້າໄປແອັບ BCL One ຂອງທຸກຄົນເນາະ. ຫຼັງຈາກນັ້ນມັນຈະມີມາສເຕີກາດຢູ່ລຸ່ມສຸດ. ຖ້າຜູ້ໃດທີ່ຕ້ອງການສັ່ງເຄື່ອງອອນລາຍຈາກລາຊາດ້າ ກໍສາມາດເຕີມເງິນເຂົ້າເນາະ ໃນມາສເຕີກາດນີ້ ເພື່ອຊຳລະສະສາງໃນແອັບລາຊາດ້າໄດ້ເລີຍ. ສຳລັບໃຜທີ່ບໍ່ມີເນາະ ຈະໄປສະໝັກມາສເຕີກາດນີ້ ຈະໄດ້ເສຍຄ່າທຳນຽມໃນການເລີ່ມຕົ້ນສະໝັກເນາະ ກໍຢູ່ທີ່ 80 ພັນ. ດຽວແອດມິນຈະຖິ້ມຄລິບວິທີສະໝັກມາສເຕີກາດຢູ່ໃນໃຕ້ຄອມເມັນນີ້ເນາະ ໃນເດສຄຣິບຊັນນີ້ ທຸກຄົນສາມາດກົດເຂົ້າໄປເບິ່ງວິທີການສະໝັກມາສເຕີກາດໄດ້ເລີຍເນາະ ສະໝັກດ້ວຍຕົວເອງງ່າຍໆ. ເຮົາຢາກຊຳລະເຄື່ອງລາຊາດ້າຕ້ອງເຮັດແນວໃດ? ທຸກຄົນມີແອັບລາຊາດ້າແລ້ວ ທຸກຄົນຢາກສັ່ງເຄື່ອງ, ຍົກຕົວຢ່າງວ່າທຸກຄົນຢາກສັ່ງເກີບ, ສັ່ງເກີບຕົວນີ້ເນາະ, ສົມມຸດວ່າລາຄາຢູ່ທີ່ 700 ບາດ, ທຸກຄົນຈະເພີ່ມໄປໃນລົດເຂັນ ຫຼືວ່າຊື້ເລີຍກໍໄດ້ເນາະ. ໂອເຄ ຫຼັງຈາກນັ້ນເຮົາກໍມາເລືອກເບີ, ທຸກຄົນໃສ່ ສົມມຸດເບີ 42 ໃສ່ເກີບສີດຳເນາະ 42 ຢືນຢັນການຊຳລະເງິນເນາະ. ນີ້ ຕົວນີ້ມັນຈະຂຶ້ນມາເນາະວ່າ ໃຫ້ສົ່ງມາອະນຸສິດສາຂາໃດເນາະ ທົ່ວປະເທດເນາະ, ເຮົາກໍສາມາດເລືອກໄດ້. ບັດນີ້ເຮົາມາເລືອກການຊຳລະເງິນເນາະ, ຊຳລະເງິນດ້ວຍວິທີໃດ? ຊຳລະປາຍທາງ. ຕົວນີ້ຈະເປັນມາສເຕີກາດເຄຣດິດຂອງການຄ້າເນາະ, ເຮົາຕ້ອງໄປເອົານີ້ ຊຳລະດ້ວຍບັດເຄຣດິດ ບັດເດບິດເນາະ, ກົດເຂົ້າໄປ. ຫຼັງຈາກນັ້ນໃຫ້ທຸກຄົນໄປເອົາຕົວເລກຢູ່ BCL One ເນາະ ມາຜູກໃສ່ເນາະ, ດຽວຈະຂຶ້ນຕົວເລກໃຫ້ເບິ່ງ. ໃຫ້ທຸກຄົນເຂົ້າມາມາສເຕີກາດ, ຫຼັງຈາກນັ້ນໃຫ້ທຸກຄົນເບິ່ງຂໍ້ມູນບັດ. ຫຼັງຈາກນັ້ນໃຫ້ທຸກຄົນກົດເບິ່ງຂໍ້ມູນບັດໄດ້ເລີຍ, ໃສ່ລະຫັດຜ່ານ. ຫຼັງຈາກນັ້ນທຸກຄົນກໍຈະເຫັນເນາະ. ຫຼັງຈາກນັ້ນໃຫ້ທຸກຄົນໄປເອົາເລກໜ້າບັດມາສເຕີກາດມາໃສ່ ແລ້ວກໍຊື່ຜູ້ຖືບັດເນາະ, ຊື່ກໍຊື່ເຮົາແຫຼະ ຊື່ BCL One ເຮົາແຫຼະເນາະ. ຫຼັງຈາກນັ້ນຕົວນີ້ກໍຄືລະຫັດເນາະ MM ເນາະ MMY ແລ້ວກໍຕົວ CV ນີ້ເນາະ ທຸກຄົນກໍໄປເບິ່ງຕາມ BCL One ຂອງເຮົາໄດ້ເລີຍເນາະ. ຕົວນີ້ເຮົາຈະບໍ່ໃຫ້ເບິ່ງເນາະ ເພາະວ່າມັນຈະເປັນຄວາມລັບເນາະ. ທຸກຄົນສາມາດເຂົ້າໄປເບິ່ງຂອງ BCL One ຂອງຕົນເອງໄດ້ເລີຍ. ແລ້ວຈາກນັ້ນໃຫ້ທຸກຄົນເອົາມາກອກໃສ່. ຫຼັງຈາກທີ່ທຸກຄົນກອກໃສ່ແລ້ວ ທຸກຄົນກໍໃຫ້ຢືນຢັນບັດໄດ້ເລີຍເນາະ. ຖ້າທຸກຄົນຢືນຢັນບັດແລ້ວເນາະ ເຮົາກໍສາມາດຊຳລະໄດ້ເລີຍ. ຫຼັງຈາກນັ້ນໃຫ້ທຸກຄົນກໍໄປເປີດບັດອອນລາຍຢູ່ໃນ BCL One ເນາະ, ນີ້ເນາະ ກົດເປີດບັດອອນລາຍ, ກົດເປີດໄວ້ເລີຍ. ຫຼັງຈາກນັ້ນທຸກຄົນກໍກົດເປີດໄວ້, ໂອເຄ ກົດເປີດໄວ້ເນາະ. ຫຼັງຈາກນັ້ນທຸກຄົນກໍໄປຊຳລະໄດ້ເລີຍເນາະ, ຍົກຕົວຢ່າງ ໂອເຄ ຢືນຢັນການຊຳລະນີ້. ສົມມຸດວ່ານີ້ເນາະ ໂອເຄ ບັດນີ້ເຮົາເລືອກວິທີການຊຳລະແລ້ວເນາະ, ອັນນີ້ເຮົາຈະເລືອກແບບໃດ ພ້ອມເພບໍ ຫຼືວ່າບັດເຄຣດິດ. ຕົວນີ້ເຮົາມີ BCL One ເນາະ, ເຮົາຈ່າຍຜ່ານມາສເຕີກາດ ເຮົາກໍຕ້ອງເຂົ້າບັດເດບິດເນາະ. ກະເທົ່ານີ້ເນາະ. ຫຼັງຈາກທີ່ເຮົາຊຳລະສຳເລັດແລ້ວເນາະ, ທຸກຢ່າງມັນກໍຈະມາຂຶ້ນຢູ່ໜ້ານີ້ເນາະ, ຕຽມຈັດສົ່ງເນາະ. ຖ້າເຮົາລໍຖ້າຊຳລະເງິນຢູ່ນີ້ ຕຽມຈັດສົ່ງເນາະ. ອັນນີ້ກໍຢູ່ຖ້າລະຫວ່າງຂົນສົ່ງ, ເຮົາສາມາດຕິດຕາມໄດ້ເລີຍເນາະ, ຕິດຕາມເຄື່ອງເຮົາຢູ່ນີ້ໄດ້ເລີຍເນາະ, ເອົາລະຫັດມາຕິດຕາມການນັ້ນຈ່າຍເງິນ ການຂົນສົ່ງມາຮອດລາວ. ໂອເຄເນາະ, ຫວັງວ່າຄລິບນີ້ຈະເປັນປະໂຫຍດໃຫ້ກັບໃຜຫຼາຍໆຄົນ. ຢ່າລືມກົດເຊບວິດີໂອນີ້ໄວ້ ຫຼືກົດແຊໄວ້ເບິ່ງຍ້ອນຫຼັງເນາະ. ໃຜເຮັດໄດ້ບໍ່ໄດ້ແບບໃດ ຄອມເມັນຂອບໃຈ ຫຼືວ່າຄອມເມັນສອບຖາມກັນເຂົ້າມາໄດ້. ດຽວມີບັນຫາຄຳຖາມໃດ ແອດມິນຈະເຮັດຄລິບຕອບໃນຂັ້ນຕອນຕໍ່ໄປ.